ເຄ ຈັດໄປ 100 ປາຍ. ມາທີ່ຄາເຟບ່ອນໃໝ່ເລີຍ ຄິສຄາເຟ. ການຕົກແຕ່ງກໍຫຼູຫຼານະ ຫຼູຫຼາ. ໂອ້ ຫຼູຫຼານະ ສຸດຍອດຫຼາຍ. ເບິ່ງເຮົາຈະໃຊ້ເທັກນິກ ແລະ ກຳລັງທຶນເຂົ້າຊ່ວຍ ໝານຫຼືບໍ່ ມາເບິ່ງນຳກັນເລີຍ. ຕອນນີ້ຢູ່ທີ່ກາບຂອງບິດຄອຍ ກຳລັງໄຊເວເລີຍເນາະ ເພາະວ່າຕະຫຼາດວັນອາທິດເດ້ ກຳລັງໄຊເວເລີຍ. ມີທຶນຢູ່ 238 ມາ ໄປຊອບໆເອົາ 40 ຫຼຽນກໍພໍ 40 ຫຼຽນກໍພໍ. ໂອ້ຍ ກຳລັງດີດເນາະ ກຳລັງດີດ ຊົງໄຊເວເລີຍ. ຈັ່ງໃດກໍຕາມເນາະ ເທົ່ານີ້ຈະຕາມແຮງຊື້ຂຶ້ນໄປເລີຍເນາະ ຕາມແຮງຊື້ຂຶ້ນໄປເລີຍ ມັບ ຊື້ຂຶ້ນໄປເລີຍ 40 ຫຼຽນ. ໂອ້ ແນ່ໆ ສັງເກດເບິ່ງຕອນນີ້ເນາະ ກຳລັງຈະຕັດຂຶ້ນນະ MACD ກຳລັງຈະຕັດຂຶ້ນ. ແຕ່ວ່າຊ່ວງນີ້ຊົງໄຊເວ ແລະກໍອັນຕະລາຍຢູ່ເດ້ ຕ້ອງມາລຸ້ນນຳກັນ ຕ້ອງມາລຸ້ນນຳກັນ. ຂຶ້ນໄປຢູ່ ຂຶ້ນໄປຢູ່. ຖ້າຂຶ້ນໄປນິ່ງຈົນເຖິງວິສຸດທ້າຍນີ້ ໂອກາດທີ່ຈະວິນກໍມີ. ຖານແນວຕ້ານກໍຍັງຢູ່ສູງຢູ່ເລີຍ ໂອກາດທີ່ວ່າຈະປິດຢູ່ຖານແນວຕ້ານຢູ່ສູງນະ. ເອົາ ຂຶ້ນໄປ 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 ນິ່ງໄວ້ ນິ່ງໄວ້ ນິ່ງໄວ້. 5 6 ວິ ເອີຍ ລົງມາຊ້ຳ. ກັບຂຶ້ນໄປກ່ອນ ກັບຂຶ້ນໄປກ່ອນ ກັບຂຶ້ນໄປກ່ອນ. ໜ້ອຍດຽວ ໜ້ອຍດຽວ. ບໍ່ຂຶ້ນຊ້ຳເນາະ. ມາ ບໍ່ຂຶ້ນ ບໍ່ເປັນຫຍັງ. ຈະມາແກ້ມືອີກໜຶ່ງອໍເດີເນາະ. ເມື່ອກີ້ໄປ 40 ຕອນນີ້ກໍຈະໄປທີ່ 60 ນະ 60 68 ຊະເນາະ. ເອົາປາຍໄປເນາະ 68. ໂອ້ຍ ເມື່ອກີ້ຂຶ້ນໄປຢ່າງດີລະ ບໍ່ວິນຊ້ຳເນາະ. ຂຶ້ນຕິດຖານລະ ຕິດຖານແນວຕ້ານລະເນາະ ຕິດຖານແນວຕ້ານ ຖານແນວຕ້ານຂາຍລົງທັນທີເລີຍເນາະ. ມາ ອໍເດີນີ້ໃສ່ແນວຕ້ານເນາະ ແນວຮັບແນວຕ້ານ. ເນື່ອງຈາກວ່າຊ່ວງນີ້ມັນຊົງໄຊເວເດ້ ເອົາ ຊົງໄຊເວ ຕິດຖານແນວຕ້ານນີ້ ໂອກາດທີ່ຈະກັບຕົວນີ້ສູງເລີຍ. ໂອ້ ແຕ່ສະວິງຂຶ້ນໄປຊ້ຳເນາະ. ນັ້ນໆໆ ລົງມາແລ້ວ ລົງມາແລ້ວ ລົງມາແລ້ວ. ຈັດໄປເນາະ ເມື່ອກີ້ເທົ່າໃດວະ 60 ປາຍເນາະ 60 ປາຍບໍ່ 68 ຫຼຽນ. ຕອນນີ້ 68 ຫຼຽນ. ມາ ຕອນນີ້ມາ ອໍເດີທີສອງ ຕ້ອງຈັດໄປແລ້ວລະ. ມາ ໃຫ້ໝານເດີຈັກບາດເດີນະ ໃຫ້ໝານເດີຈັກບາດເດີນະ. ສີ່ ສາມ ເອົາ ໝານ ໝານ ແນວຕ້ານພໍດີ. ໂອເຄ ຈັດໄປ 100 ປາຍ. ບວກມາທີ່ 100 ປາຍ ແນວຕ້ານພໍດີເນາະ ຈຸດນີ້ເນາະ ແນວຕ້ານພໍດີເບິ່ງເດ້. ເປະເລີຍ ແນວຕ້ານແນວນີ້ ຊື້ປັບອັນນີ້ເລີຍ. ໂອ້ ຊ່ວງນີ້ຕະຫຼາດໄຊເວຕ້ອງໃຊ້ແນວຮັບແນວຕ້ານເນາະ ໃນການເຂົ້າເທຣດ ຈຶ່ງຈະມີໂອກາດບວກເດ້. ແຕ່ວ່າ MACD ກໍຍັງມິນເມຢູ່ເນາະ. ໂອ້ ຍາກຢູ່ ໃສ່ຕ້ອງ ແຕ່ວ່າໃສ່ແນວຮັບແນວຕ້ານເອົາເນາະ ສູ້ມີກຳໄລຢູ່ເນາະ. ມື້ນີ້ກໍຖືວ່າບວກມາຢູ່ ປະຫວັດ ໂອ້ ບວກມາ 70 USDT. ບໍ່ແມ່ນວ່າຈະບໍ່ພາດເດ້ທຸກຄົນເນາະ ມື້ນີ້ກໍມີອໍເດີວິນ ແລ້ວກໍພາດສອງ ແລ້ວກໍວິນສອງ ແລ້ວກໍພາດໜຶ່ງ ແລ້ວກໍວິນໜຶ່ງ ບວກມາທີ່ 70 ຫຼຽນ ຕົກເປັນເງິນກີບປະມານລ້ານສີ່ ລ້ານຫ້າເນາະ. ນະ ການເທຣດມີຄວາມສ່ຽງເດ້ ທຸກຄົນທີ່ວ່າຢາກເທຣດຕ້ອງສຶກສາໃຫ້ດີກ່ອນທີ່ວ່າຈະລົງທຶນນະ.